ໜ້ານ້ອງເພິ່ນເປັນອັນ ຄືເປັນຜື່ນເນາະ. ນີ້ແຫຼະ ຄັນ ອາບນ້ຳຕໍ່ແຕ່ພຸ້ນ. ມັນຮ້ອນບໍ່? ມັນຄັນ. ຄັນ. ໂດຍ ເປັນຕຸ່ມນ້ອຍໆ ພີ່ນ້ອງເອີຍ. ເຂົ້າລູກເດ້ ອັນເຈົ້າເອົາເຂົ້າຫຍັງເກືອເພິ່ນ ອັນປ້ອນລາວນະ? ເຂົ້າເຮົາຫຍ້ຳນີ້ແຫຼະ. ຫຶ? ເຂົ້າຫຍ້ຳເອງ. ເຂົ້າຫຍ້ຳ. ໂດຍ. ໂອ້ ເຂົ້າອັນຫຍັງ ເຂົ້າໜຽວເຮົານີ້ບໍ່? ໂດຍ. ໂອ້ຍ ມັນທ້ອງເພິ່ນບໍ່ອືດບໍ່ນ້ອງ? ຈັກ. ລູກເຈົ້ານະບໍ່ໄດ້ເຈັບທ້ອງບໍ່? ບໍ່ ເຂົາບໍ່ໄດ້ເຈັບທ້ອງເທື່ອ. ເນາະ ໄດ້ຢູ່ເນາະ. ໂດຍ. ໃສ່ໆ ອັນນັ້ນບໍ່ ອັນນັ້ນບໍ່? ໂດຍ. ອັນເຈົ້າເອົາເຂົ້າໃຫ້ລູກຫັ້ນ. ນີ້ລະ. ເບິ່ງໆ ໂອ້ຍ ມີແຕ່ມົດແທ້ນີ້ ເບິ່ງໆ ເນາະ ອີ່ຫຼ້າ. ມົດ ໃນມົດນີ້ ມົດ ເຈົ້າຫຍ້ຳເອງເນາະ. ໂດຍ. ຍ້ອນໄປອີກແດ່ນ້ອງ ອັນເຈົ້າ ອັນມາຢູ່ນຳນ້າສາວນີ້ແຕ່ນ້ອຍພຸ້ນບໍ່? ໂດຍ. ແຕ່ປະມານຈັກປີ? ໄດ້ແຕ່ 5 ຂວບພຸ້ນຢູ່. ມາຢູ່ນຳລາວນັ້ນໃດ? ໂດຍ. ໂອ້ ຕັ້ງແຕ່ນ້ອຍອີ່ຫຼີຊັ້ນເນາະ. ໂດຍ. ເຈົ້າແຍກກັບພໍ່ແມ່ມານີ້? ພໍ່ແມ່ເຮົາກໍແຍກທາງໄປເອົາຄອບຄົວໃໝ່ໝົດ. ເຮົາເລືອກຢູ່ນຳນ້າສາວ ນ້າສາວເຮົາກໍສ່ຳພໍ່ແມ່ເຮົາຄືກັນ. ເຮັດນີ້ເດ້ ມັນຈັ່ງຊິເອົາຂຶ້ນໄດ້. ຮະ? ນີ້ແຫຼະ ມັດນີ້ ມັດປຶບ ແບບນັ້ນ. ໂດຍ. ແລ້ວເຈົ້າຊິກາງນີ້ເດ້ ມັນຈັ່ງຊິ ມຸ້ງມັນຈັ່ງຊິຢູ່ ອັນ ລູກເຈົ້າຊິຢູ່ໃນມຸ້ງໄດ້ຫັ້ນນະ. ນີ້ແຫຼະ ກໍເຮັດແບບນີ້. ອໍ ເຮັດອັນ ເຮັດຊ່ອງໄວ້. ໂດຍ ເດີ ເນາະ. ພໍ່ເພິ່ນກໍປະແລ້ວພີ່ນ້ອງເອີຍເນາະ ພໍ່ປະພໍ່ຖິ້ມ ເປັນກຳພ້າແຕ່ນ້ອຍຊ້ຳ. ໂອ້ ບາບເດ້ພີ່ນ້ອງເອີຍ ລູກເພິ່ນກໍໄດ້. ເນາະ ເມື່ອກີ້ນີ້ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ ມິດຝົນໂປຍປາຍເນາະ ປະລອກປອກແປກລົງມາເມື່ອກີ້ນີ້ພີ່ນ້ອງເອີຍ. ໂອ້ຍເນາະ ທາງບ່າວຈັນກະຫວນຄືນເຂົ້າມາບ້ານໜອງແດງພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດອີກຄືເກົ່າເນາະ. ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ຈຸດທີ່ພັກເຊົາ ຫຼືວ່າບ້ານຂອງນ້ອງຄົນໜຶ່ງເນາະ ນ້ອງເພັງພີ່ນ້ອງເອີຍເນາະ. ນ້ອງຈັນເພັງບໍ ຫຼືວ່ານ້ອງເພັງເນາະ ເພິ່ນຖືກຜົວປະພີ່ນ້ອງເອີຍ ແລ້ວກະຖິ້ມໃຫ້ລ້ຽງລູກລຳພັງເນາະ ອາໄສຢູ່ກະຕູບນ້ອຍຫຼັງນ້ອຍໆ ພີ່ນ້ອງເອີຍ. ຟ້າຝົນຕົກກາງຄ່ຳກາງຄືນເນາະ ຈັກຊິຢູ່ກັນແນວໃດວ່າຊັ້ນຊະເນາະ. ທາງບ່າວຈັນກະຄິດບໍ່ຕົກນຳນ້ອງເພິ່ນຄືກັນພີ່ນ້ອງເອີຍ. ມື້ນີ້ກະເລີຍເຂົ້າມາຕິດຕາມເບິ່ງອີກກ່ອນເນາະ ມາຢິບຍື່ນຊ່ວຍເບື້ອງຕົ້ນນ້ອງເພິ່ນເພີ່ມເຕີມກ່ອນພີ່ນ້ອງເອີຍ. ມື້ນີ້ກະຊື້ເຂົ້າຊີເລັກມາສອງກ່ອງ ພໍໄດ້ຊ່ອຍໃຫ້ອີ່ຫຼ້ານ້ອຍເພິ່ນໄດ້ບັນເທົາວ່າຊັ້ນຊະພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນທ່ຽງໆເນາະ ຄຶ້ມໆ ມື້ນີ້ພີ່ນ້ອງເອີຍເນາະ. ກະຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ ກະຫຼັງຈາກທີ່ບ່າວຈັນໄດ້ລົງຄລິບນ້ອງເພິ່ນໄປມື້ວານເນາະ ມື້ເຊົ້າ ແລ້ວກະເຮັດໃຫ້ມີສຽງວິພາກວິຈານຫຼາຍໆເລີຍພີ່ນ້ອງເອີຍ ກ່ຽວກັບການເຊື່ອຖືແບບຜິດໆເນາະ. ເປັນຫຍັງວ່າຊັ້ນພີ່ນ້ອງເອີຍເນາະ ຄືຂຶ້ນເຮືອນຢູ່ເທິງເຮືອນໃຫຍ່ນຳປ້ານຳອານຳລຸງບໍ່ໄດ້ພີ່ນ້ອງເອີຍ. ອັນນີ້ກະເນາະ ເປັນການເຊື່ອຖືແບບ ນັບແບບວ່າຊົ່ວລຸ້ນສູ່ລຸ້ນເນາະ. ບໍ່ແມ່ນວ່າມື້ສອງມື້ນີ້ໄດ້ເພິ່ນຕັ້ງມານີ້ພີ່ນ້ອງເອີຍ ກະແຕ່ລະດົນໆນານແຫຼະວ່າຊັ້ນຊະ ແຕ່ປູ່ຍ່າພຸ້ນແຫຼະເນາະ ນັບຖືກັນມາແບບນີ້ເນາະ. ກະຊິເອີ້ນປະເພນີນີ້ບໍ່ແມ່ນເດີພີ່ນ້ອງເນາະ. ຄຳປະເພນີນີ້ເພິ່ນຊິເອີ້ນປະເພນີແບບຄືເຮົາສືບທອດ ຫຼືວ່ານັບຖືແບບສາສະໜາພຸດເນາະ ເຂົ້າວັດ ຕັກບາດ ຢາດນ້ຳ ອັນນັ້ນເພິ່ນຈັ່ງວ່າເອີ້ນປະເພນີເນາະ. ແຕ່ ຕ່ວ່ານີ້ການເຊື່ອຖືຮີດແບບສະເພາະພື້ນທີ່ເນາະ ສະເພາະແຕ່ລະທ້ອງຖິ່ນວ່າຊັ້ນຊະ ພີ່ນ້ອງເອີຍ. ກະ ເອົ້າ ເພິ່ນເຄີຍເຊື່ອຖືແບບຊັ້ນກະຕາມເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະຊິໄປຂີນເພິ່ນກະບໍ່ໄດ້ ຈັກຊິວ່າຈັ່ງໃດເນາະ. ເພາະວ່າຜູ້ຍິງນີ້ຄ່ອນຂ້າງຈະເສຍປຽບຫຼາຍຢູ່ພີ້ເນາະ ເວລາໄດ້ລູກໄດ້ຜົວແລ້ວ ໄປຢູ່ນຳລູກນຳຜົວເນາະ. ເວລາຍັງບໍ່ທັນໄດ້ຕົງໄດ້ແຕ່ງກັນກະ ເວົ້າງ່າຍໆ ໄປສູ່ເນາະ ໄປສູ່ຜົວເລີຍນະ ໄປຢູ່ນຳຜົວ. ພໍເກີດເລື່ອງແບບນີ້ແຫຼະເນາະ ຢ່າປະຮ້າງກັນ ແລ້ວກະກັບຄືນມາກະແບບຂຶ້ນບ້ານບໍ່ໄດ້ ພີ່ນ້ອງເອີຍເນາະ. ຕ້ອງໄດ້ປຸກກະຕູບຢູ່ຕະລຸ່ມຕະລ່າງແບບນີ້ແຫຼະເນາະ. ກະ ພີ່ນ້ອງເອີຍ ຊິວ່າຈັ່ງໃດເນາະ ນະ ກະມາໃຫ້ກຳລັງໃຈນ້ອງເພິ່ນເພີ່ມເຕີມອີກຕື່ມມື້ນີ້ ພີ່ນ້ອງເອີຍເນາະ. ເຂົ້າໄປທັກໄປຖາມ ເຂົ້າໄປເບິ່ງນຳກັນກ່ອນ ນ້ອງເພິ່ນຢູ່ກັນແນວໃດ. ມື້ຄືນນີ້ຝົນຕົກເບິດຄືນເລີຍ ພີ່ນ້ອງເອີຍເນາະ. ມັນບໍ່ປຽກບໍ່ໂພບໍ່ດໍ ພີ່ນ້ອງເອີຍເນາະ. ຂີ້ເຂັບແມງງອດ ບໍ່ເວົ້າແລ້ວເນາະ ເດັກນ້ອຍຊ້ຳ ພີ່ນ້ອງເອີຍ. ໄປເນາະ ເຂົ້າເບິ່ງເຂົ້າຊົມເພີ່ມເຕີມກັບບ່າວຈັນອີກເນາະ ມື້ນີ້ກະໄປ. ເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະໄດ້ເຂົ້າມາຮອດຈອດເຖິງເນາະ ໝ່ອງພັກພິງຂອງນ້ອງເພັງເພິ່ນເນາະ. ກະນີ້ແຫຼະພີ່ນ້ອງເອີຍ ເປັນກະຕູບນ້ອຍໆເນາະ ກາງຄ່ຳກາງຄືນກະມີຫຼອດໄຟຕໍ່ມາຈາກເຮືອນນ້າສາວເພິ່ນ ຫຼອດໜຶ່ງ ພີ່ນ້ອງເອີຍເນາະ. ຊົງຊິເປັນຕາປຽກຕາມືດຕາມົວຊ້ຳເນາະ ພີ່ນ້ອງເນາະ. ຢູ່ໃຕ້ຕົ້ນໝາກອັນ ອີຫຍັງເພິ່ນເອີ້ນ ໝາກເງາະບໍ່ ໝາກເງາະບໍ່ ບໍ່ແມ່ນ ໝາກຫຍັງອັນນີ້ນາງ ໝາກລຳໄຍ. ພີ່ນ້ອງເນາະ ເນາະ. ໂອ້ ເຮັດອີຫຍັງຢູ່ເດ້ມື້ນີ້ ພີ່ນ້ອງເອີຍເນາະ. ອີຫຼ້ານ້ອຍເພິ່ນກໍນອນຄືເກົ່າບໍ່? ໂດຍ. ສະບາຍດີເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ ພີ່ນ້ອງເອີຍ. ໂທ້ເນາະ ຝົນຕົກບໍ່ເມື່ອຄືນ? ບໍ່. ບໍ່ໄດ້ຕົກບໍ່ທາງພີ້? ໂດຍ. ໝ່ອງອ້າຍນອນພຸ້ນຄືແຮງແທ້ເນາະ. ບໍ່ຕົກເນາະຢູ່ພີ້ເນາະ. ໂອ້ ຟັງສຽງອັນນ້ອງເພິ່ນອີກແດ່ພີ່ນ້ອງ ເພາະວ່າສຽງນ້ອງເພິ່ນຢາກຄ່ອຍໆແດ່ເນາະ. ເອົາເນາະ ເຫັນໝູ່ຄູ່ອ້າຍເຂົ້າມາຫຼາຍຢູ່ມື້ນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ແຫຼະ ທາງບ່າວຈັນກະຫຼັງຈາກມາພົບມາພໍ້ນ້ອງເພິ່ນມື້ວານ ແລ້ວກະແຈ້ງເຂົ້າໄປພາຍໃນກຸ່ມທີມງານ ພີ່ນ້ອງເອີຍ ໝູ່ຄູ່ເພິ່ນກະກຳລັງທະຍອຍເຂົ້າມາສອບຖາມເບິ່ງເນາະ. ໂດຍ. ໝູ່ຄູ່ອ້າຍຖາມກະໃຫ້ເວົ້າຕາມຄວາມຈິງຫັ້ນແຫຼະເດີ. ໂດຍ. ເນາະ ເຈົ້າພົບພໍ້ອີຫຍັງມາແດ່ກະບອກເພິ່ນເນາະ. ໂດຍ. ເພິ່ນຖາມເນາະ. ໂດຍ. ພີ່ນ້ອງເອີຍ ອີຫຼ້າເພິ່ນນອນແລ້ວ ນອນແລ້ວພີ່ນ້ອງເອີຍເນາະ. ເອົາອັນນ້ອງເພິ່ນປະໄວ້ອັນນັ້ນເບິ່ງຢູ່ຊັ້ນ. ຮ້ອນເດ້ນີ້ພີ່ນ້ອງເອີຍ. ໂອ້ ເປັນພົດເບິດແຫຼະເນາະ ລູກລາວ. ໜ້ານ້ອງເພິ່ນເປັນອັນ ຄືເປັນຜື່ນເນາະ. ນີ້ແຫຼະ ຄັນອາບນ້ຳຕໍ່ແຕ່ພຸ້ນ. ມັນຮ້ອນບໍ່? ມັນຄັນ. ຄັນ. ໂດຍ. ເປັນຕຸ່ມນ້ອຍໆ ພີ່ນ້ອງເອີຍ. ເອົາເນາະ ເອົາໃສ່ອັນນັ້ນໄວ້ ມັນຮ້ອນເດ້ ຢູ່ກະຕູບນ້ອຍເດ້ເນາະ ຈັກມົດຈັກແມງ. ເນາະ ເອົາ ພີ່ນ້ອງເອີຍ ເຈົ້ານັ່ງປິ່ນອອກມາພີ້ບາດນີ້ເນາະ. ໂອ້ ຍາມອັນ ຝົນຕົກຈັກເທື່ອແລ້ວ ຮຳເຈົ້າ ອັນ ຝົນຕົກຮຳເຈົ້າຈັກເທື່ອແລ້ວ? ໄດ້ສີ່ເທື່ອ. ສີ່ເທື່ອແລ້ວ. ໂດຍ. ຂ້າມາຢູ່ນີ້ຕົກສີ່ເທື່ອແລ້ວເນາະ. ໂດຍ. ມັນບໍ່ປຽກບໍ່ ມັນບໍ່ຮົ່ວບໍ່ນ້ອງ? ແລະ ຄັນຝົນຕົກແຮງກະປຽກໝົດ. ເນາະ ພີ່ນ້ອງເອີຍ ນັ້ນແຫຼະ ມື້ນີ້ກະທາງບ່າວຈັນອອກມາແຕ່ຫ້ອງ ພີ່ນ້ອງເອີຍເນາະ ອອກມາແຕ່ຫ້ອງກະ ມັນ ນັ່ງປິ່ນອອກມາ ໂອເຄເນາະ. ອອກມາແຕ່ຫ້ອງ ຝົນຍ້ອຍລົງມາເມື່ອກີ້ນີ້ເນາະ ແຕ່ວ່າມັນຫາກະແດດມາອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ກໍເລີຍເປັນຫ່ວງ ກໍເລີຍແວະມາຢ້ຽມເນາະ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນແລ້ວ? ໂດຍ. ມີຫຍັງກິນເຈົ້າ? ກິນຜັກ. ກິນໜຶ້ງຜັກ. ໂດຍ. ໂອ້ ສົມຊິມີເຫື່ອມີແຮງແທ້ພີ່ນ້ອງເອີຍເນາະ. ທັງທີ່ເຈົ້າກໍຄອດໃໝ່ຊ້ຳພີ່ນ້ອງເອີຍເນາະ ຄອດລູກຕ້ອງກິນອາຫານໃຫ້ມັນຄົບເດ້ນີ້ເນາະ ຊັ້ນລູກບໍ່ແຂງແຮງເດ້ຫັ້ນພີ່ນ້ອງເອີຍ. ເຂົ້າລູກເດ້ ອັນເຈົ້າເອົາເຂົ້າຫຍັງເກືອເພິ່ນ ອັນປ້ອນລາວນະ? ເຂົ້າເຮົາຫຍ້ຳນີ້ແຫຼະ. ຫຶ? ເຂົ້າຫຍ້ຳເອງ. ເຂົ້າຫຍ້ຳ. ໂດຍ. ໂອ້ ເຂົ້າອັນຫຍັງ ເຂົ້າໜຽວເຮົານີ້ບໍ່? ໂດຍ. ໂອ້ຍ ມັນທ້ອງເພິ່ນບໍ່ອືດບໍ່ນ້ອງ? ຈັກ. ລູກເຈົ້ານະບໍ່ໄດ້ເຈັບທ້ອງບໍ່? ບໍ່ ເຂົາບໍ່ໄດ້ເຈັບທ້ອງ ເນາະ ໄດ້ຢູ່ເນາະ. ໂດຍ. ໃສ່ໆ ອັນນັ້ນບໍ່ ອັນນັ້ນບໍ່? ໂດຍ. ອັນເຈົ້າເອົາເຂົ້າໃຫ້ລູກຫັ້ນ. ນັ້ນລະ. ເບິ່ງໆ ໂອ້ຍ ມີແຕ່ມົດແທ້ນີ້ ເບິ່ງໆ ເນາະ ອີ່ຫຼ້າ. ມົດ ໃນມົດນີ້ ມົດ ເຈົ້າຫຍ້ຳເອງເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ບໍ່ໄດ້ເຄີຍຊື້ເຂົ້າ ອັນນັ້ນບໍ່ ເຂົ້າກ່ອງເຂົ້າຫຍັງ ບໍ່ເຄີຍຊື້ໃຫ້ເພິ່ນບໍ່? ບໍ່ເຄີຍ ເຮົາບໍ່ມີເງິນ. ເຮົາບໍ່ມີເງິນຊື້ ພີ່ນ້ອງເອີຍເນາະ. ຍັງທ້ອງໄສ້ນ້ອງເພິ່ນຍັງອັນວ່າບອບບາງຢູ່ ຍັງກິນເຂົ້າແຂງຊ້ຳນີ້ພີ່ນ້ອງເອີຍເນາະ. ເກັບໄວ້ ເກັບໄວ້ ມົດແທ້ ອັນນັ້ນຄືບໍ່ເອົານ້ຳຕັກໃສ່ອັນຫຍັງມາແຊ່ໄວ້ແດ່ເນາະ. ອັນນີ້ປະໄວ້ແບບຊີ້ນີ້ ລູກເຈົ້າທ້ອງເສຍເດ້ຫັ້ນເນາະ ມີມົດເຈີ. ເຮົາຫຍ້ຳໃໝ່. ຫຍ້ຳໃໝ່ອີກ. ໂດຍ. ໂອ້ ກິນເຂົ້າອັນນີ້ພີ່ນ້ອງເອີຍ. ບໍ່ໄດ້ໄປໃສໄດ໋ເຈົ້າເນາະ ແຕ່ລະມື້ເນາະ. ໄປ ໄປຢູ່ບໍ່? ແຕ່ເຊົ້ານີ້ໄປເສຍຫຍ້າມັນຕົ້ນ ເສຍຫຍ້າມັນຕົ້ນນາສາວ. ໂອ້ ໄປເຮັດວຽກຢູ່. ໂດຍ. ແລ້ວລູກເດ້ຊັ້ນບັດນີ້? ພາເຮືອນຫຼານນີ້ແຫຼະ. ອໍ ພາເຂົາຢູ່ ເຂົາເອົາ. ອັນທາງເຮືອນນ້າສາວ ໃຫ້ນ້າສາວເພິ່ນເອົາເນາະ. ໂດຍ. ທາງລູກນ້າສາວເຂົາ ຝາກໄວ້. ໂດຍ. ເນາະ ເພິ່ນກໍບໍ່ໄດ້ໄຫ້ບໍ່? ລູກເຈົ້າໄຫ້ຢູ່ບໍ່? ບໍ່ໄດ້ໄຫ້. ເພາະວ່າຊ່ຳນີ້ຍັງບໍ່ຄ່ອຍຢາກໄຫ້ປານໃດດອກເນາະ. ໂດຍ. ມີແຕ່ກິນນົມກິນເຂົ້າອີ່ມແລ້ວກໍນອນ ພີ່ນ້ອງເອີຍ. ໂດຍ. ແລ່ນໄປເຮັດວຽກນຳແດ່ ຊ່ອຍອັນວຽກຊ່ອຍງານທາງນ້າສາວເພິ່ນນັ້ນແຫຼະເນາະ. ໂດຍ. ຢູ່ນຳເພິ່ນ ພີ່ນ້ອງເອີຍ. ຖ້າບໍ່ເຮັດວຽກຊ່ອຍເພິ່ນກໍ ໂອ້ ເນາະ ຈັກຊິເອົາເຂົ້າເອົານ້ຳ ເກງໃຈເພິ່ນແລ້ວ ອັນນີ້ພີ່ນ້ອງເອີຍ. ຖາມຍ້ອນໄປອີກແດ່ນ້ອງ ອັນເຈົ້າ ອັນມາຢູ່ນຳນ້າສາວນີ້ແຕ່ນ້ອຍພຸ້ນບໍ່? ໂດຍ. ແຕ່ປະມານຈັກປີ? ໄດ້ແຕ່ 5 ຂວບພຸ້ນຢູ່. ມາຢູ່ນຳລາວນັ້ນໃດ? ໂດຍ. ໂອ້ ຕັ້ງແຕ່ນ້ອຍອີ່ຫຼີຊັ້ນເນາະ. ໂດຍ. ເຈົ້າແຍກກັບພໍ່ແມ່ມານີ້? ພໍ່ແມ່ເຮົາກໍແຍກທາງໄປເອົາຄອບຄົວໃໝ່ໝົດ. ເຮົາເລີກຢູ່ນຳນ້າສາວ ນ້າສາວເຮົາກໍສ່ຳພໍ່ແມ່ເຮົາຄືກັນ. ເນາະ ແລະ ອັນເອື້ອຍນ້ອງເຈົ້າໄດ້ມີຈັກຄົນ? ເອື້ອຍຂ້ອຍກະສອງຄົນ ໝົດເອົາຜົວແລ້ວ. ເປັນຄອບຄົວເພິ່ນເບິດແລ້ວເນາະ. ໂດຍ. ແລະ ນ້ອງເຈົ້າບໍ່ໄດ້ມີບໍ່? ບໍ່. ມີເອື້ອຍສອງຄົນ. ໂດຍ. ແລ້ວກະເຈົ້ານີ້ເນາະ. ໂດຍ. ໂອ້ ເທົ່າກັບວ່າເຈົ້ານີ້ມີສາມຄົນບໍ່ ເອື້ອຍນ້ອງເຈົ້າ? ໂດຍ. ອໍ ແຕ່ເພິ່ນໄປບ້ານລູກບ້ານຜົວເພິ່ນເບິດແລ້ວເນາະ. ໂດຍ. ບ້ານເຈົ້າແທ້ໆ ແລ້ວບ້ານຢູ່ບ້ານໃດ? ບ້ານຕາແຮ. ຢູ່ບ້ານຕາແຮພຸ້ນ? ໂດຍ. ໂອ້ ກະເລີຍມາຢູ່ນຳພີ້ບັດນີ້ເນາະ ມາຢູ່ນຳບ້ານນ້າສາວພີ້. ໂດຍ. ບ້ານກົກບ້ານເຄົ້ານ້ອງເພິ່ນນີ້ຢູ່ບ້ານຕາແຮພຸ້ນ ພີ່ນ້ອງເອີຍ. ຕັ້ງແຕ່ຢູ່ກັບພໍ່ກັບແມ່ແຕ່ກີ້ພຸ້ນເນາະ ຫຼັງຈາກພໍ່ແມ່ເພິ່ນໄດ້ເສຍ ບໍ່ແມ່ນເສຍ ແຍກກັນຢູ່ເນາະ ປະຢ່າຮ້າງກັນ ແລ້ວກະເອົາລູກເອົາຜົວໃໝ່ ແລ້ວກະນ້ອງເພິ່ນເລືອກມາຢູ່ກັບນ້າສາວເນາະ. ໂດຍ. ເປັນຫຍັງຄືມາຢູ່ນຳນ້າສາວ ຄືບໍ່ໄປນຳພໍ່ນຳແມ່? ເຂົາໝົດສ້າງຄອບຄົວໃໝ່ແລ້ວ. ເພິ່ນເປັນຄອບຄົວເພິ່ນແລ້ວບໍ່ກ້າໄປຢູ່ນຳເນາະ. ໂດຍ. ບັດເຮົາຄິດຮອດພໍ່ເຮົາ ເຮົາກໍໄປຢ້ຽມຊື່ໆ. ເພິ່ນເອົາຜົວເມຍໃໝ່ແລ້ວບໍ່? ໂດຍ. ເພິ່ນມີລູກມີເຕົ້ານຳກັນຢູ່ບໍ່? ມີ ຫົກຄົນນະ. ຢູ່ບ້ານໃດອັນເພິ່ນ? ບ້ານຕາແຮ. ຢູ່ບ້ານຕາແຮຫັ້ນເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ. ເອົາເນາະ ຫຼັງຈາກທີ່ບ່າວຈັນເນາະ ໄປ ໄດ້ລົງຄລິບໄປມື້ວານ ພີ່ນ້ອງເອີຍເນາະ ກະມີພີ່ມີນ້ອງ ມີ FC ຫຼາຍໆເນາະ ເພິ່ນຄອມເມັນມາວ່າ ໂອ້ ວ່າຊັ້ນ ພີ່ນ້ອງເອີຍເນາະ ເລື່ອງລາວປະລູກປະຜົວນີ້ວ່າຊັ້ນ ຄືຫຼາຍແທ້ທາງນີ້ເນາະ ກະ ໂດຍ ເອົາກັນນີ້ຕັ້ງແຕ່ຈັກປີເຈົ້າເອົາຜົວນີ້? ແຕ່ 18 ປີ. ແຕ່ອາຍຸ 18 ປີພຸ້ນ ຈົນຮອດ ຢູ່ນຳກັນປະມານປີໜຶ່ງເນາະ. ໂດຍ. ອໍ ກະຖືວ່າທຳມະດາຢູ່ພີ່ນ້ອງເອີຍ ກະບໍ່ຖືວ່າຍັງນ້ອຍປານໃດເນາະ 17 18 ແລ້ວກະຖືວ່າໂອເຄຢູ່ນະ ຜູ້ທີ່ນ້ອຍກວ່ານີ້ກໍຍັງມີເນາະ ບາງຄົນ 13 14 ປີກໍຍັງເອົາກັນເນາະ. ໂດຍ. ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄວາມຮັກມັນບານຕົ້ນຈືດປາຍ ເພື່ອໄປຢູ່ນຳເພິ່ນແລ້ວກະລູກຜົວເນາະ ບໍ່ພາເຮັດພາສ້າງ ພາກິນແຕ່ສິ່ງຂອງມຶນເມົາເນາະ. ໂດຍ. ເຮົາກໍຕ້ອງເວົ້າແດ່ເນາະ. ໂດຍ. ເພິ່ນເຄີຍຕົບຕີບໍ່? ເຄີຍຕີເຈົ້າບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ບໍ່ເຄີຍ ແຕ່ວ່າເພິ່ນດິນເນາະ. ໂດຍ. ດິນກິນແຕ່ເຈົ້າເວົ້າ ກະເພິ່ນບໍ່ມັກ ແລ້ວເພິ່ນມາສົ່ງເນາະ. ໂດຍ. ພີ່ນ້ອງເອີຍ ກະງ່າຍຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ ເຮັດຄືຜັກຄືໝີ່ນີ້ ເຮັດຄືໄກ່ຄືກາເນາະ ບໍ່ຮັກບໍ່ມັກ ແລ້ວກະມາສົ່ງໂລດວ່າຊັ້ນພີ່ນ້ອງເອີຍ. ທັງນ້າສາວນີ້ຫຍັງ ເຈົ້າກໍບໍ່ໄດ້ອັນເອົາເຖົ້າເອົາແກ່ໄປເວົ້າໄປລົມບໍ່? ເຂົາລົມແລ້ວ. ລົມແລ້ວ. ໂດຍ. ໂອ້ ແຕ່ເພິ່ນກໍບໍ່ປ່ຽນບໍ່ແປງເນາະ. ໂດຍ. ຢ່າຮ້າງເລີຍແມ່ນບໍ່? ໂດຍ. ຕາຍ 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 ແລ້ວຄັນບາດນີ້ພີ່ນ້ອງເອີຍຊັ້ນເນາະ. ເອົາ ມີແຕ່ຕັ້ງມົກຕັ້ງໃຈຫັ້ນແຫຼະເຈົ້າກໍເດີ. ໂດຍ. ເນາະ ໂຟກັສໃຫ້ລູກນີ້ແຫຼະພີ່ນ້ອງເອີຍເນາະ. ນີ້ແຂນອູເອົາລູກ ຢ່າງໜ້ອຍກໍເຮົາມີລູກເດ້ເນາະ. ເຈົ້າຊິເຮັດແນວໃດ ຊິຢູ່ກັນແນວໃດ ຊິຢູ່ກະຕູບນີ້ຕະຫຼອດໄປບໍ່ ຫຼືວ່າຊິມີແຜນການແນວໃດແດ່ນີ້? ສົມມຸດວ່າຂ້ອຍມີເງິນ ຂ້ອຍຊິຊື້ໝູ ຊື້ໄກ່ສອງໂຕ ແລະຊື້ເຫຼົ້າ ກໍໄປບອກນ້າສາວຈ້ຳຮີດຂຶ້ນໄປ ຊິໄດ້ຂຶ້ນຢູ່ນຳເພິ່ນເນາະ. ໂດຍ. ເພິ່ນຫຼາຍຄົນບໍ່ຢູ່ຫັ້ນ? ເພິ່ນໄດ້ຍິນທາງນ້າສາວເຈົ້າເວົ້າມື້ວານນີ້ ຄືວ່າຫຼາຍແທ້ ເປັນແປດເກົ້າຄົນແລ້ວວ່າຊັ້ນ ຢູ່ຫັ້ນກໍໄດ້ ແປດຄົນເກົ້າຄົນຫັ້ນແຫຼະ. ກໍເຈົ້າຂຶ້ນໄປອີກກໍເປັນ 10 ພຸ້ນແລ້ວບັດນີ້ເນາະ. ໂດຍ. ຊ່ອຍກັນຫາ ຊ່ອຍກັນຫາເຂົ້າ ຊ່ອຍ ພ້ອມກໍໄປ ຕ່າງຄົນໄປເຮັດວຽກ ຕ່າງຄົນໄປຮັບຈ້າງຫັ້ນແຫຼະ. ນ້ອງເພິ່ນຢາກບອກວ່າເນາະ ກະຊິຫາເງິນເນາະ ຖ້າມີເງິນກະຢາກເສຍຮີດໃຫ້ມັນແລ້ວເນາະ. ໂດຍ. ມີໝູມີໄກ່ ມີເຫຼົ້າໄຫໄກ່ໂຕຫັ້ນແຫຼະວ່າຊັ້ນຊະເນາະ ເປັນຮີດວ່າຊັ້ນຊະ ມາຈ້ຳເນາະ ມາເຮັດໃຫ້ມັນຖືກຕ້ອງ ແລ້ວກະຈັ່ງຊິຂຶ້ນເຮືອນຫຼັງນີ້ໄດ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ແບບຂໍນຳເພິ່ນບໍ່ໄດ້ບໍ່ ຜູ້ເປັນຜົວຫັ້ນ? ແບບວ່າເຈົ້າເສຍຮີດໃຫ້ຂ້ອຍແດ່ຊີ້ ເຈົ້າຊິປະຂ້ອຍກໍໄດ້ ຄັນເຈົ້າເສຍຮີດໂຕນີ້ໃຫ້ຂ້ອຍກ່ອນ ຊິບໍ່ໄດ້ບໍ່? ເຂົາບໍ່ໃຫ້ເງິນຊ້ຳ ຂໍແລ້ວ ຂໍແລ້ວເນາະ. ໂອ້ຍ ພີ່ນ້ອງເອີຍ ມີແຕ່ເສຍປຽບກັບເສຍປຽບອັນນີ້ເນາະ. ໂດຍ. ຈັ່ງໃດຊັ້ນ ເອົ້າເນາະ ມື້ນີ້ອ້າຍກະບໍ່ມີຫຍັງມາຝາກມາຕ້ອນເຈົ້າຊ້ຳເນາະ. ໂດຍ. ກິນເຂົ້າແລ້ວເຈົ້າກະຕິເນາະ? ກິນແລ້ວ ກິນແລ້ວພີ່ນ້ອງເອີຍ. ມີແຕ່ອະນາໄມເດີນ້ອງເດີເນາະ ເວລາລູກຫຼັບລູກນອນແບບນີ້ ເຈົ້າກະເອົາຜ້າເອົາຫຍັງຖາງລອບໆນີ້ແດ່ ນີ້ມັນຮົກເນາະ. ໂດຍ. ຢ້ານຂີ້ເຂັບແມງງອດຂຶ້ນເຮືອນ ມື້ແລງມາຢ້ານມີແນວຊົບນ້ອງເພິ່ນເດ້. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ເດັກນ້ອຍຊ້ຳບໍ່ຮູ້ຫຍັງໄດ໋ຫັ້ນພີ່ນ້ອງ. ໂຕມັນຕຸ່ມໆ ເໝືອນຄັນ. ເປັນຄັນບໍ່? ໂດຍ. ອໍ ເດັກນ້ອຍຄຸມື້ນີ້ເພິ່ນມັກເປັນໄຂ້ໄດ໋ ມັກອອກຕຸ່ມໄດ໋ ພີ່ນ້ອງເອີຍ ລະວັງເດີເນາະ. ໂດຍ. ເບິ່ງເພິ່ນໃຫ້ດີເດີກາງຄືນ ມີແຕ່ກາງຄືນມາແລ້ວ ເອົາເຂົ້າມຸ້ງເນາະ. ໂດຍ. ເອົາກາງມຸ້ງກວມ ພີ່ນ້ອງ. ເຈົ້າເຮັດນີ້ໄດ້ຈັ່ງອັນ ກາງມຸ້ງນີ້ໄດ້ ມັນຈັ່ງຊິກວມອັນນີ້ເຈົ້າ ມັນຈັ່ງຊິກວມລູກເຈົ້າໄດ້ອັນນີ້ເນາະ ມັນໄປຜູກກັນນີ້ໄດ້ອັນນີ້ເນາະ. ເບິ່ງຢູ່ ອັນເຂົ້າໄປເບິ່ງຢູ່ ເຂົ້າໄປເຮັດອ້າຍເບິ່ງນີ້ເນາະ ກໍອັນເຂົ້າໄປທາງໃນພຸ້ນໄປເນາະ. ເນາະ ພີ່ນ້ອງ ອັນນີ້ ເຈົ້າ ອັນໄປເຮັດນີ້ເດ້ ມັນຈັ່ງຊິເອົາຂຶ້ນໄດ້. ຮະ? ນີ້ແຫຼະ ມັດນີ້ ມັດປຶບແບບນັ້ນ. ໂດຍ. ແລ້ວເຈົ້າຊິກາງນີ້ເດ້ ມັນຈັ່ງຊິ ມຸ້ງມັນຈັ່ງຊິຢູ່ ອັນ ລູກເຈົ້າຊິຢູ່ໃນມຸ້ງໄດ້ຫັ້ນນະ. ນີ້ແຫຼະ ກໍເຮັດແບບນີ້. ອໍ ເຮັດຊ່ອງໄວ້. ໂດຍ. ອໍ ເຮັດປ່ອງ ເຮົາເຈາະຮູປ່ອງໄວ້ ແລ້ວກໍອັນຜູກສາຍສອດຂຶ້ນມາຫັ້ນແມ່ນບໍ່? ໂດຍ. ໂອ້ ໂອເຄ ໂອເຄ ຮູ້ແລ້ວ. ນີ້ພີ່ນ້ອງເອີຍເນາະ ນັ່ງຢູ່ພຸ້ນແລ້ວ ນັ່ງຢູ່ຫັ້ນແຫຼະ ນັ່ງຢູ່ພຸ້ນແຫຼະເນາະ. ຜູ້ຍິງເນາະລູກເນາະ. ໂດຍ. ຊື່ອີ່ຫຍັງເກາະ ຊື່ລາວນະ? ຊື່ມິນຕາ. ຊື່ມິນຕາ. ໂດຍ. ເຈົ້ານະຊື່ນ້ອງເພັງບໍ່? ນ້ອງເພັນ. ເພັນ. ໂດຍ. ໂອ້ ນ້ອງເພັນ ພີ່ນ້ອງເອີຍ ເພັນຊື່ໆນີ້ບໍ່? ຊື່ຈັນເພັນ ຈັນເພັນ ເອີ້ນຈັນເພັນກໍໄດ້ບໍ່? ໂດຍ. ນ້ອງເພັນເນາະ. ນ້ອງເພັນ ມິນຕາ ຄືຊື່ຄອງກັນຢູ່ຊະພີ່ນ້ອງເອີຍເນາະ ຊື່ນ້ອງຈັນເພັນ ມິນຕາ. ນົມມື້ນີ້ບໍ່ໃຫ້ເພິ່ນກິນກະຢ່າເດີເນາະ. ໂດຍ. ມັນຫວານ ນົມເດຕາຊອຍ ເອົາໃຫ້ລູກກິນມັນຫວານເດ້ເນາະ. ໂດຍ. ຢ້ານເພິ່ນບໍ່ສະບາຍພີ່ນ້ອງ. ໂດຍ. ເສື້ອຜ້າໜ້າແພເຈົ້າມີຈັກໂຕ? ໄດ້ຫ້າໂຕເສື້ອຂ້ອຍ. ມີສິ້ນມີເສື້ອຢູ່ເບິດເທົ່ານັ້ນບໍ່? ໂດຍ. ໂອ້ ເຈົ້າໃສ່ແພມເພີດບໍ່ ອັນໃສ່ໃຫ້ລູກ? ໂດຍ. ໃຊ່ ພີ່ນ້ອງເອີຍ ເອົາ ໂອເຄເນາະ ມື້ນີ້ອ້າຍມີເຂົ້າມາຝາກເນາະ. ໂດຍ. ນີ້ເດີ ເຈົ້າເຄີຍເອົາໃຫ້ເພິ່ນກິນຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ບໍ່ມີເງິນຊື້ຊ້ຳ. ອໍ ບໍ່ມີເງິນຊື້ ບໍ່ເຄີຍໄດ້ອັນໃຫ້ລູກກິນຈັກເທື່ອ. ໂດຍ. ແລ້ວຊິເຮັດເປັນຢູ່ບໍ່ລະບາດນີ້ພີ່ນ້ອງເນາະ? ນີ້ ລາວວ່າເອົາຊື້ເຂົ້າອັນໂອດ ເຂົ້າຊີຣີແລັກມາໃຫ້ເນາະ ມີແຕ່ເຈົ້າຕົ້ມນ້ຳເດີ ຕົ້ມນ້ຳໃຫ້ນ້ຳອຸ່ນໜ້ອຍໜຶ່ງ. ໂດຍ. ບໍ່ໃຫ້ນ້ຳຮ້ອນປານນີ້. ໂດຍ. ເນາະ ໃຫ້ນ້ຳພໍດີອຸ່ນໆ ແລ້ວຈັ່ງກອຍ. ໂດຍ. ບໍ່ຕ້ອງກອຍໃຫ້ອັນໜຽວ. ໂດຍ. ເນາະ ອັນກອຍກະວ່າລູກເຈົ້າກິນງ່າຍຫັ້ນແຫຼະ. ໂດຍ. ເນາະ ກອຍໃຫ້ມັນເປັນນ້ຳແຫຼວໆ ໜ້ອຍໜຶ່ງ ແລ້ວກະມີບໍ່ ບ່ວງມີຢູ່ບໍ່? ບ່ວງມີເນາະ. ມີ. ນີ້ໆ ບ່ວງນ້ອຍໆ ນີ້ ໂອເຄເນາະ ດຽວລາວບ່າວຊິສອນໃຫ້ເບິ່ງເດີເນາະ. ແກະເຂົ້າອົດພີ່ນ້ອງເອີຍເນາະ ກະກ່ອງໜຶ່ງກະຕີໄປກ່ອງລະ 100 ເນາະ ກ່ອງລະ 100 ບາດ. ນີ້ເນາະ ມັນຊິເປັນອັນນັ້ນຢູ່ໃນນີ້ ແລ້ວກະມັນບໍ່ມີບ່ວງເນາະ. ເຈົ້າກະວ່າລູກເຈົ້າກິນເບິດ ກອຍແຕ່ລະເທື່ອເດີ. ໂດຍ. ເນາະ ກອຍເທື່ອລະໜ້ອຍເອົາ ບໍ່ຕ້ອງກອຍຫຼາຍ. ໂດຍ. ເພາະວ່າເຈົ້າ ເອົາຖ້ວຍນ້ອຍໄດ້ດອກ. ຫຶ? ເອົາຖ້ວຍນ້ອຍໆ ກໍໄດ້. ແມ່ນໆ ເອົາຖ້ວຍນ້ອຍໆ ຫຼືວ່າເຈົ້າຊິກອຍໃສ່ນີ້ກໍໄດ້ ເຈົ້າເຮັດ. ໂດຍ. ໃສ່ບໍ່ຕ້ອງຫຼາຍ ກະວ່າລູກເຈົ້າກິນເບິດນັ້ນແຫຼະ. ໂດຍ. ເນາະ ຊິຢູ່ໄດ້ດົນເຕີບຢູ່ນີ້ພີ່ນ້ອງເອີຍເນາະ ໄດ້ຢູ່ດອກ. ໂດຍ. 10 ກວ່າມື້ຖົງໜຶ່ງເນາະ. ບ່າວຈັນຊື້ມາໃຫ້ສອງກ່ອງເດີ. ໂດຍ. ເນາະ ອັນນີ້ຊ່ອຍເຈົ້າເນາະ ຊ່ອຍລ້ຽງລູກເດີເນາະ. ໂອ້ຍ ອີ່ຫຼ້າເອີຍເນາະ ໃຫ້ເປັນຄົນຮູ້ຜູ້ດີເດີເນາະ ໃຫຍ່ໄວເດີລູກເດີເນາະ. ພໍ່ເພິ່ນກໍປະແລ້ວພີ່ນ້ອງເອີຍເນາະ ພໍ່ປະພໍ່ຖິ້ມ ເປັນກຳພ້າແຕ່ນ້ອຍຊ້ຳ. ໂອ້ຍ ບາບເດ້ພີ່ນ້ອງເອີຍ ລູກເພິ່ນກໍໄດ້ເນາະ ລູກນ້ອຍບໍ່ຮູ້ອີໂໜອີເໜຫຍັງເນາະ. ເຈົ້າຄືບໍ່ກິນຢາຄຸມທຳອິດພຸ້ນເນາະ ຄືເອົາລູກໄວແທ້? ຂ້ອຍວ່າກິນແລ້ວວ່າບໍ່ເຫັນມັນສູບຢາ ແຕ່ບັດເຮົາໄດ້ລູກແລ້ວວ່າເຮົາຫຼິ້ນຢາ. ແຕ່ກ່ອນນະຄິດວ່າຜົວບໍ່ໄດ້ສູບຫືສູບຢາເນາະ. ໂດຍ. ກໍເລີຍປະ ຢາກໄດ້ລູກນຳກັນເນາະ. ໂດຍ. ກະຊິໂທດນ້ອງເພິ່ນກໍບໍ່ໄດ້ເດ້ພີ່ນ້ອງ ເພາະວ່າຄວາມຮັກເນາະ ບໍ່ໄດ້ຄິດວ່າຊົງຊິເປັນແບບນີ້ຫັ້ນນະເນາະ. ໂດຍ. ບໍ່ຄິດວ່າຊິປະຊິຖິ້ມກັນນັ້ນແຫຼະ ວ່າຊັ້ນຊະ. ຍ້ອນວ່າຄວາມຮັກ ຄວາມເຊື່ອອົກເຊື່ອໃຈກັນ ພີ່ນ້ອງ ຈັ່ງພາກັນໄປຢູ່ນຳເພິ່ນໄດ້ເນາະ. ໂດຍ. ເອົາ ມີແຕ່ລາວວ່າເອົາໃຫ້ເຈົ້າສອງກ່ອງເດີ. ໂດຍ ອ່ະ ນັ່ງ ໃຈເດີ. ພີ່ນ້ອງເອີຍ ເກັບໄວ້ ເກັບໄວ້ເນາະ ເກັບໄວ້ ເກັບໄວ້ເນາະ. ຊົງເສື້ອນ້ອງເພິ່ນມີຢູ່ບໍ່? ພໍໄດ້ໃສ່ຢູ່ເນາະ. ມີຈັກໂຕ? ໄດ້ຈັກ 10 ໂຕ. ໄດ້ຢູ່ເນາະ ມີຢູ່. ຊັກເອົາແຫຼະ. ໂດຍ ເນາະ ເບິ່ງແຍງລູກເດີ. ໂດຍ ເອົາ ດຽວບ່າວຈັນຊິເຂົ້າມາຢ້ຽມມາຢາມໃໝ່ອີກເນາະ. ໂດຍ ເອົາລູກນອນ ແລ້ວກະອະນາໄມເລີນເດີ. ໂດຍ ເນາະ ບໍ່ໃຫ້ມັນຮົກເດີນີ້ພີ່ນ້ອງເອີຍ ຢ້ານງູຢ້ານງ້ຽວມາເດ້ເນາະ ຮົກຊ້ຳ ເອີຍ ພີ່ນ້ອງເອີຍ. ເອົາ ສູ້ໆເດີນ້ອງເດີ. ໂດຍ ເນາະ ບ່າວຈັນໄປກ່ອນເດີ. ໂດຍ ເນາະ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ຮ້ອນຊ້ຳພີ່ນ້ອງເອີຍ. ເອົາເນາະ ເປັນກຳລັງໃຈໃຫ້ນ້ອງເພັນເດີພີ່ນ້ອງ ຊື່ເພິ່ນເນາະ ນ້ອງຈັນເພັນ ເອີ້ນເພິ່ນຈັນເພັນກໍໄດ້ ນ້ອງຈັນເພັນກັບນ້ອງມິນຕາ ພີ່ນ້ອງເອີຍເນາະ. ຜົວປະຜົວຖິ້ມໃຫ້ຢູ່ກະຕູບນ້ອຍໆເນາະ. ອະນາຄົດນ້ອງເພິ່ນກໍວ່າຢາກໄດ້ເງິນເນາະ ຊື້ໝູ ຊື້ໄກ່ ຊື້ເຫຼົ້າຢາປາປີ້ງເນາະ ຈ້ຳຜູ້ຫຼັກຜູ້ໃຫຍ່ເພິ່ນວ່າຊັ້ນ ພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນໄປຢູ່ນຳນ້າສາວໄດ້ ຢູ່ບ້ານຫຼັງໃຫຍ່ ແຕ່ວ່າກໍຢູ່ຫຼາຍຄົນຊ້ຳຢູ່ຫັ້ນກໍໄດ້ເນາະ. ໂອ້ ພີ່ນ້ອງເອີຍ ເນາະ ຈັ່ງໃດກໍໃຫ້ກຳລັງໃຈນ້ອງເພິ່ນເນາະ ກະຄອຍ ແລະ ຍັງບໍ່ມີຄວາມຫວັງໃນນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ເອົາຈັ່ງໃດກັບຊີວິດຕໍ່ໄປເນາະ. ຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈ ແລ້ວກະເບິ່ງຊົມນ້ອງເພິ່ນເດີ ພີ່ນ້ອງເອີຍເນາະ. ຝາກເຄສນີ້ແດ່ເນາະ ຊົດຊ່ອຍນ້ອງເພິ່ນໃຫ້ມີການເປັນຢູ່ທີ່ດີຂຶ້ນແດ່ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວຈັນຂໍໂຕກ່ອນເນາະ. ສຳບາຍດີເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ຝາກຕິດຕາມເຄສນ້ອງຈັນເພັນແດ່ເດີເນາະ. ໄປ.